ອັນນີ້ແບບຖ້າໃຜຊິຍ່າງຂ້າມຫັ້ນນະ ຄິດວ່າອັນນີ້ແມ່ນແບບໝ່ອງຄົນມາສົ່ງນະ ກໍເຂົ້າມານີ້ໄດ້ເນາະ ແລ້ວກໍເຂົ້າມາຕຶກນີ້ ເຂົາກໍກວດຢູ່ໃນຫັ້ນ. ແຕ່ວ່າຕຶກຕົວນີ້ ຖ້າຄົນເຂົ້າມາແຄນາດານີ້ ກໍເຂົ້າມາແລ້ວມາກວດຢູ່ຕຶກນີ້ ແຕ່ວ່າຖ້າຄົນຊິເຂົ້າອາເມລິການີ້ ອາດຈະຍ່າງເຂົ້າໄປກວດຕຶກນັ້ນນະ. ເຮົາກໍບໍ່ ອັນນີ້ເຮົາກໍນຶກວ່າ ແຕ່ວ່າເຂົາຕ້ອງຍ່າງເຂົ້າມາໝ່ອງນີ້ໄດ໋ ແລ້ວກໍຍ່າງໄປເບື້ອງຂ້າມໄປຟາກນັ້ນ ແຕ່ວ່າເຮົາບໍ່ຈັກ. ແຕ່ວ່າພວກຕູ້ນີ້ທີ່ວ່າໄປສົ່ງນີ້ເນາະ ເພິ່ນຈັກຊິຍ່າງມາທາງໃດ ແຕ່ວ່າເຂົາກໍຊິບອກດອກ ຖ້າວ່າເຂົາມາຕຶກຕົວນີ້ແລ້ວ ເຂົາກໍຊິບອກດອກວ່າໄປໝ່ອງໃດເນາະ. ເຮົາກໍບໍ່ເຄີຍເຂົ້າໄປ ແຕ່ວ່າເຮົາກໍຊິແບບບໍ່ຮູ້ຈັກວ່າ ຕ້ອງເຂົ້າມານີ້ຫັ້ນນະ. ແຕ່ວ່າບາງເທື່ອອາດຈະບໍ່ເຂົ້າມານີ້ ອາດຈະຍ່າງໄປຕຶກໂຕຂອງເມກາເລີຍຫັ້ນນະ ເຂົ້າໄປຕຶກຂອງເມກາເລີຍກໍໄດ້ ເພາະວ່າເຮົາກໍ ມັນອາດຈະເປັນແບບນັ້ນເດ້ເນາະ ເພາະວ່າມັນຕ້ອງໄປເຂົ້າທາງນັ້ນເດ້ ເພາະວ່າເຮົາບໍ່ຮູ້ຈັກ ເຮົາຕ້ອງມາຖາມເຂົາກ່ອນ ກ່ອນເຮົາຊິຍ່າງໄປຫັ້ນນະ ຖ້າເຮົາບໍ່ເຄີຍຫັ້ນນະ. ເພາະສ່ວນຫຼາຍກໍມີແຕ່ຄົນຂີ່ລົດເນາະ ສົມມຸດວ່າເຮົາກໍມີແຜນວ່າ ບາດເຮົາຊິມາຮັບມື້ວັນທິດ ເຮົາກໍຊິໃຫ້ເພິ່ນຍ່າງຂ້າມເອົາເນາະ ເພາະລົດມັນຕິດຫຼາຍຫັ້ນນະ ເຮົາກໍຈັ່ງຊິໄປຮັບຢູ່ຟາກນັ້ນ ຖ້າຢູ່ຟາກນັ້ນເນາະ. ແຕ່ວ່າກໍເບິ່ງວ່າຊິເປັນຈັ່ງໃດເນາະ ເຮົາກໍຊິອັບເດດໃຫ້ເບິ່ງອີກ ເຮົາກໍຊິອັນນີ້ໃຫ້ເບິ່ງ ເຮົາກໍຊິລໍ ຈະວ່າຖ່າຍແລ້ວ ຈະວ່າຮອດມື້ວັນທິດພຸ້ນ ເຮົາຈັ່ງຊິລົງຄລິບເນາະ ວ່າເປັນແນວໃດ ແລ້ວເຮົາຈັ່ງຊິມາລົງຄລິບດຽວກັນເລີຍ ມັນຈັ່ງງ່າຍເນາະ. ອັນນັ້ນກໍຕອນໜ້ານີ້ກໍຄືໝ່ອງເຂົາກວດເນາະ ຫັ້ນເດ້ ຫັ້ນກໍຄືບ່ອນເຂົາກວດເນາະ ພີ່ນ້ອງເນາະ ໝ່ອງຊິອອກ ໝ່ອງຊິເຂົ້າອາເມລິກາເນາະ. ເຮົາກໍມໍເຂົ້າມາຫຼາຍເຕີບແຫຼະ ໃກ້ໆແຫຼະ ແຕ່ວ່າມັນກໍຊ້າແດ່ ຊ້ຳເຂົາຊິຖາມຫັ້ນຖາມນີ້ເນາະ ແມ່ນເຂົາຊິເຮັດປຸບປັບປຸບປັບແລ້ວ ແລ້ວກໍອັນນີ້ບອກໄວໆ ມັນກໍບໍ່ແມ່ນ ກໍໄປຕາມ ຖາມແລ້ວນີ້ແລ້ວ ເຂົາກໍໃຫ້ໄປຫັ້ນແຫຼະເນາະ. ໂອເຄ ໄປ ດຽວເຮົາຈັ່ງຊິຖ່າຍໃໝ່ອີກ ເຂົ້າໃກ້ໆກ່ອນ. ໂອເຄເນາະ ອັນນີ້ມັນກໍໃກ້ແລ້ວເນາະ ໃກ້ເຂົ້າມາໝ່ອງກວດລະ ໝ່ອງຕວດຜ່ານລະ ໝ່ອງຊິຜ່ານແດນລະ. ອັນນີ້ເຮົາກໍຊິວິດຕຶກຂອງແຄນາດາເນາະ. ໝ່ອງເຮົາຢູ່ນີ້ກໍພໍດີໝ່ອງຄ້າຍໆຄືວ່າທາງໜ້າເຮົານີ້ກໍແມ່ນໝ່ອງເຂດໂລດນະ ເຂດລະຫວ່າງກາງໂລດ ເຂດຊາຍແດນໂລດ. ດຽວກາຍໄປປຶບກໍຈະແມ່ນໝ່ອງຄົນກວດເຂົ້າເມືອງເນາະ ໝ່ອງກວດເຂົ້າເມືອງ. ນັ້ນກໍແມ່ນຄົນຍ່າງຂ້າມຈັ່ງຊັ້ນເລີຍ ໝ່ອງຄົນຍ່າງຫັ້ນນະ ຍ່າງຂ້າມໄປເລີຍ. ເຮົາກໍຊິເບິ່ງວ່າຄົນເຂົາໄປໃສ ເຮົາບໍ່ເຫັນເວີຍ ເຮົາຈັ່ງຊິຮູ້ຈັກບອກ ຊິໄດ້ບອກພວກນັ້ນວ່າ ຍ່າງມາທາງນີ້ ທາງນີ້ເນາະ. ມັນຕ້ອງຍ່າງ ມັນບໍ່ມີໝ່ອງຍ່າງດີໆເນາະ ຄືວ່າແຫຼະ ບໍ່ມີຄົນສູ້ຍ່າງຂ້າມ ມັນກໍເລີຍຍາກ ເຂົາກໍບໍ່ໄດ້ເຮັດ ມີແຕ່ວ່າລົດຈອດຢູ່ຊີ້ ກໍມີແຕ່ຍ່າງຕັດໜ້າລົດໄປໂລດແຫຼະ ກໍໄປຫາຕຶກຕົວໝ່ອງທາງເມກາພຸ້ນເນາະ ແລ້ວກໍແລ້ວ. ແຕ່ມັນກໍບໍ່ມີທາງແບບຂົວຍ່າງຂ້າມເນາະ ບໍ່ເຮັດຂົວຈາກໝ່ອງນີ້ຫາໝ່ອງນັ້ນ ຍ່າງຂ້າມໄປນະ ສະພານລອຍນະ ຍ່າງຂ້າມໄປເນາະ. ກໍມີແຕ່ຕຶກຈັ່ງຊີ້ແຫຼະ ນີ້ເນາະ. ມັນກໍວ່າ Welcome to the United States, Welcome to the USA ເນາະ ກໍທຳນອງນີ້. ດຽວເຮົາເບິ່ງບາດເຮົາຊິຖ່າຍບາດມາຮັບອີກມື້ສອງມື້ເນາະ ດຽວຊິເປັນຈັ່ງໃດ ເຮົາຊິຍ່າງເຂົ້າມາຖ່າຍມາຮັບເບື້ອງນັ້ນເນາະ. ອັບເດດໃຫ້ເບິ່ງວ່າເປັນຈັ່ງໃດ. ໂອເຄ ໂອເຄ ເຮົາມາຮອດໃກ້ແລ້ວເນາະ ບາດນີ້ເນາະ. ໃຊ້ເວລາເກືອບ ໂອ້ຍ ເກືອບວ່າເປັນຊົ່ວໂມງແລ້ວເດ້ນີ້. ຍັງອີກລົດຈັກສາມຄັນນີ້ແຫຼະ. ຮອດຄັນນັ້ນແລ້ວ ບໍ່ ຍັງເຫຼືອຄັນ ເຮົາເປັນຄັນທີສາມເນາະ. ດຽວນີ້ເຮົາເປັນຄັນທີສີ່ຢູ່. ກະໂອເຄ ດຽວກໍຮອດລະ. ດຽວນີ້ເຂົາກໍເປີດ ໂຕເປີດສຳລັບຄົນທຳມະດານີ້ເນາະ ກະມີສອງເລນເນາະ ສອງເລນ. ໂຕນັ້ນມັນປິດ ໂຕນັ້ນມັນເບື້ອງຊ້າຍມັນປິດ. ໜຶ່ງ ສອງ ສາມ ສີ່ ກໍເປີດສີ່ເລນຢູ່ ແຕ່ວ່າມັນກໍໄປແຕ່ລະອັນ ລົດແຕ່ລະແບບເນາະ. ເຂົາເປີດໃຫ້ພວກທຸລະກິດບໍ່ ໝວດຫຍັງບໍ່ ກໍຕ່າງກັນເນາະ. ພວກລົດໃຫຍ່ກໍຄືຢູ່ທາງຂ້າງນີ້ເນາະ ຄືລົດໂຕນີ້ນີ້ເນາະ ມັນຢູ່ທາງຂ້າງນີ້ ມັນກະອັນ ຢູ່ເລນຊ້າຍເນາະ ລົດໂຕນີ້. ນີ້ມັນກະ ດຽວເຮົາກໍຊິໄປແລ້ວ. ອັນນັ້ນຄືອອບຟິດມັນຕ້ອງຢູ່ເບື້ອງນັ້ນເນາະ ອອບຟິດມັນໂຕນັ້ນນະ. ຄົນກໍຊິຍ່າງເຂົ້ານີ້ແຫຼະ ເຂົ້າມາວໍຊິງຕັນ ຊັມມັດ Station Border Inspection Station ເນາະ ເຂົ້າມາ Border Inspection Station ເນາະ. ໂອເຄ ໂອເຄ ທຳນອງນີ້ແຫຼະ ເຮົາຊິເຂົ້າ ເຮົາຊິກາຍເຂົ້າໄປອາເມລິກາແດ່ເນາະ USA ແດ່ເນາະ ຜ່ານຊາຍແດນເຂົ້າ ໝ່ອງກວດໃບພາສປອດເນາະ. ໂອເຄ ເອົາ ເຮົາຊິໂຈະໄວ້ແຄ່ນີ້ແຫຼະ ໂຕນີ້ ເປັນຈັ່ງໃດຈັ່ງຕິດຕາມກັນໄປເບິ່ງຕໍ່ໄປວ່າຊິເປັນຈັ່ງໃດເນາະ. ໂອເຄ. ເຮົາຊິເບິ່ງຟາມ ຟາມສາລີເນາະ ຟາມສາລີເຂົາ ເບິ່ງນີ້ ເຮືອນເຂົາກໍຢູ່ແຖວນີ້ເນາະ. ຟາມບັກສາລີຫຼາຍແຖວນີ້ ຟາມເຂົ້າໂພດ. ໂພດສາລີເນາະ ເຍອະແຍະ. ອັນນີ້ແມ່ນກົກອີ່ຫຍັງແດ່ ແນມບໍ່ເຫັນຄັກ ກົກຫຍັງ. ແລ້ວອັນນີ້ກຳລັງບໍ່ທັນໃຫຍ່ ຟາມ ຢູ່ນີ້ມີແຕ່ຟາມຫຼາຍ ເພາະດິນມັນວ່າງໃນແຖວນີ້ ມັນກໍໄກພູໄກຫຍັງແດ່ນະ ໄກພູຢູ່ແດ່ເນາະ. ແຕ່ວ່າອາກາດນີ້ ໂອ້ ຄັກພີ່ນ້ອງ ແບບຄົນລາວເຮົາຢູ່ນີ້ ຄົນເອເຊຍເຮົາຢູ່ນີ້ ແປວ່າຄັກແຫຼະ ແບບນີ້ນະ ມັກ ມີຟາມມີຫຍັງນີ້ ຖືກໃຈພວກພີ່ນ້ອງມົ້ງເຮົາແຫຼະເນາະ. ນີ້ຢູ່ແບບນີ້ນີ້ຄັກ ເພາະການລ້ຽງສັດ ປູກຝັງ ເຮົາວ່າເຮົາມັກເນາະ ແບບນີ້ຄັກແລ້ວ. ນີ້ຕົ້ນເຂົ້າໂພດ ຕົ້ນສາລີນີ້ ໃຫຍ່ ເຫັນບໍ່? ຄັກເລີຍ. ຕອນນີ້ເຮົາກໍກຳລັງໄດ້ເກືອບ 10 ນາທີແລ້ວເນາະ ອອກມາຈາກຊາຍແດນເນາະ ຜ່ານຊາຍແດນເຂົ້າມາແລ້ວ ເຮົາກຳລັງຊິໄປໃສ່ເບລິງແຮມເນາະ ຕັດໄປໃສ່ເບລິງແຮມແລ້ວຈຶ່ງອອກໃສ່ I-5 ເມືອເນາະ. ແໝ ພີ່ນ້ອງເອີຍ ຄັກພຽງຄັກ ເຂົາເຮັດເດີ່ນເຂົາໄຖນີ້ຄັກ ແລ້ວກໍມີເຮືອນຢູ່ທາງໜ້ານີ້ເນາະ ແບບນີ້ນີ້ ຄັກເລີຍແບບນີ້ນີ້. ຍາກາດຄັກ ອາກາດດີ ອາກາດດີຢູ່ແບບນອກແບບນີ້ນະ ຈັ່ງຊີ້ແຫຼະ. ອ້າວ ເຮົາແລ່ນກາຍທາງແລ້ວພີ່ນ້ອງ ເຮົາກໍຊິໄດ້ກັບ ຄາຖ່າຍຮູບຫຼາຍ ແລ່ນກາຍທາງ. ໂອເຄ ເຮົາຊິອວຍກັບໃກ້ໆນີ້ເນາະ. ໂອ້ ວິວຟຣີເວງາມຫຼາຍພີ່ນ້ອງ ຕັດໃສ່ພູນີ້ເນາະ ງາມ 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 ຄັກ ເປັນພູເປັນຫຍັງຄັກ. ໂອ້ ທາງຂ້າງນີ້ມີໜອງນ້ຳອີກ ເປັນໜອງນ້ຳເນາະນີ້ເນາະ ເຮົາກໍບໍ່ຈັກແຫຼະວ່າມັນໜອງອີ່ຫຍັງ. ເບິ່ງບໍ່ໄດ້ເນາະ ເບິ່ງບໍ່ໄດ້ວ່າມັນເປັນໜອງຫຍັງເນາະ. ຂາຂັບລົດ ວິວພູສວຍງາມ ຕົ້ນໄມ້ຫຼາຍອ້ອມສອງຟາກທາງເນາະ ບັນຍາກາດຄັກ ຊຸ່ມເຢັນດີແຖວນີ້ ຢູ່ທາງເໜືອເນາະ. ອັນໜຶ່ງນີ້ຕີພູບັກຄັກໆນີ້ ຄືຊິປິດເບິດພູແລ້ວບັດນີ້ເນາະ. ໂອເຄ ໜອງນ້ຳພີ່ນ້ອງ ໜອງນ້ຳ ໜອງນ້ຳ ໜອງໃຫຍ່ ບາດເຫັນບາດບໍ່ເຫັນເນາະ ເພາະມັນບັງຕົ້ນໄມ້ ບັງຕົ້ນໄມ້. ເບິດແລ້ວແຫຼະ ບັດນີ້ບໍ່ມີແລ້ວ. ໂອເຄ ເບິດເລີຍ ບັດນີ້ບໍ່ມີຫຍັງຊິເບິ່ງແບບງາມໆ. ໂອເຄ ເອົາ ເຮົາກໍຊິ ໂຕນີ້ນີ້ເຮົາບໍ່ຈັກ ເຮົາວ່າຊິຖ່າຍບັດໄປຮັບໂຕນັ້ນເນາະ ເຮົາຈັ່ງຊິຈົບຄລິບເນາະ. ແຕ່ວ່າຊ່ວງນີ້ເຮົາກໍຊິຢຸດໄວ້ແຄ່ນີ້ແຫຼະກ່ອນ ເພາະວ່າບໍ່ມີຫຍັງຊິຖ່າຍໃຫ້ເບິ່ງຫຼາຍ ມີແຕ່ວ່າຖ່າຍເບິ່ງທາງມາໜ້ອຍໜຶ່ງ. ໂອເຄລະ ມື້ນີ້ກະແດດອອກແຈ້ງດີເນາະ ອາກາດດີ ກະວ່າຕົກຢູ່ລະຫວ່າງ 80 80 ປາຍເນາະ 83 ຫຼືວ່າ 85 ອົງສາເນາະ. ໂອເຄ ເອົາ ເຮົາກະຊິເປີດຄລິບໂຕນີ້ ເຮົາກະຊິຢຸດໂຕນີ້ແຫຼະ ແຕ່ວ່າເຮົາຖ້າເອົາໄວ້ໄປຕໍ່ຄລິບໜ້າ ຖ້າໄດ້ຖ່າຍເນາະ ຖ້າບໍ່ແລ້ວເຮົາກະຈັ່ງຊິບອກຈົບຄລິບອີກເທື່ອໜຶ່ງເນາະ. ໂອ້ ພູເຫັນນະ ເບິ່ງພູກ່ອນບາດໜຶ່ງ ໂອ້ຍ ໄດ້ບໍ່ ພູກ່ອນບາດໜຶ່ງ. ນີ້ພູທາງຂ້າງນີ້ ພູນ້ອຍ ພູນ້ອຍທາງຂ້າງພີ່ນ້ອງ ບັນຍາກາດພູ. ໂອເຄ ເອົາແຫຼະ ບັດນີ້ເຮົາກໍຊິຢຸດພຽງແຄ່ນີ້ກ່ອນ ດຽວເຮົາຈັ່ງຊິຖ້າຕໍ່ໃໝ່ບັດເນາະ. ໂອເຄ.